Nyob zoo tsoom phooj ywg, hnub no kuv los qhia ib tug peb yuav nyob tus link kom peb tus link luv luv peb coj mus ແນະນຳ rau phum ws no. Ntawm no peb nkag mus rau app WePay no no, ເຂົ້າໄປແອັບ WePay ເນາະ. ຫຼັງຈາກນັ້ນໃສ່ລະຫັດ ແລ້ວກໍລະຫັດຜ່ານ ລະຫັດສະມາຊິກ ແລ້ວເຮົາກົດເຂົ້າສູ່ລະບົບ. ກົດເຂົ້າສູ່ລະບົບເນາະ. ກຳລັງໂຫຼດເຂົ້າໄປເນາະ. ມາຮອດທີ່ນີ້ຈະເຫັນຕຳແໜ່ງເນາະ, ຕຳແໜ່ງ User ID ຈະເຫັນລິງຍາວໆຢູ່ນີ້ເນາະ, ລິງຢູ່ລຸ່ມສຸດ. ການແນະນຳສະມາຊິກ ແນະນຳສະມາຊິກເນາະ, ເຮົາຈະ copy ລິງນີ້ໄປເນາະ. ນີ້ copy ລິງສຳເລັດແລ້ວ. ຫຼັງຈາກນັ້ນເຮົາຈະອອກໂຕນີ້ໄປ, ເຮົາຈະໄປເຂົ້າ browser ເນາະ, ໂຕໃດກໍໄດ້ຕາມທີ່ເຮົາເຄີຍໃຊ້ເນາະ. ດຽວນີ້ເຮົາຈະໄປເຂົ້າ Google Chrome. ໂຕນີ້ຈະເປັນໂຕໃໝ່ເນາະ, ຈະໄປພິມວ່າ is.gd ເປັນແອັບຫຍໍ້ສະເພາະລິງຍາວໆເນາະ. ຫຼັງຈາກນັ້ນອອກໜ້າຕ່າງມາເນາະ, ເຮົາກໍປ່ອຍວາງລິງທີ່ເຮົາ copy ຫັ້ນມາເນາະ. ລໍຖ້າໜຶ່ງ Wi-Fi ຊ້າໜ້ອຍໜຶ່ງ. Wi-Fi ຊ້າ ມັນຈະທຳງານໃຫ້ມັນຊ້າໜ້ອຍໜຶ່ງເນາະ. Wi-Fi ມັນຊ້າ. Wi-Fi ຄືວ່າຊ້າ. ຈະຖ້າດົນໜ້ອຍໜຶ່ງເນາະ. New tab. ສ້າງ. ອອກມາແລ້ວເນາະ, ຈະເປັນໜ້າ is.gd ນີ້ ເອົາໄປວາງລິງຍາວໆຂອງເຮົາໃສ່ນີ້ເນາະ, ກົດ shorten ລຸ່ມນີ້ ປຸ່ມ button ນີ້ເນາະ, ກົດເລີຍ. ເວລາເຂົາຫຍໍ້ເຂົ້າມາເນາະ ເປັນເວັບໄຊໂຕສີແດງນີ້. ເອົາລິງທີ່ຍາວໆຂອງເຮົານີ້ແມ່ນຫຍໍ້ ເອົາເປັນຫຍໍ້ສັ້ນໆເນາະ. ເວລາເຮົາຈະນີ້ copy link ເນາະ, ຈະເອົາມາ copy link address copy ໂຕນີ້ເລີຍ ເອົາໄປວາງໃສ່ບ່ອນໃດບ່ອນໜຶ່ງກໍໄດ້. ແຕ່ວ່າເຂົາເຈົ້າຈະໂພສໃສ່ບ່ອນໜຶ່ງບ່ອນໜຶ່ງກໍໄດ້. ພາສອັນນີ້ ລິງສັ້ນໆຢູ່ນີ້ ກົດໄດ້ເລີຍ ຫຼືວ່າຈະເອົາ ວັນນີ້ກໍຈົບພຽງເທົ່ານີ້ເນາະ ວິທີການຫຍໍ້ລິງມັນສັ້ນໆເນາະ. ຂອບໃຈ ເຈີກັນໃນຄລິບໜ້າເດີ.